ສະບາຍດີ ມື້ນີ້ທາງຮ້ານຊິມາຣີວິວປືນໃຫ້ເບິ່ງອີກເນາະ. ອັນນີ້ເປັນປືນ M92 ທາງຮ້ານໄດ້ຣີວິວແລ້ວ ແຕ່ຈະມາໃຫ້ເບິ່ງທັງສອງສີເນາະ ສີ BK Black ສີດຳ ກັບ FV ສີເງິນເນາະ. ຈະໃຫ້ເບິ່ງກັນທັງສອງລຸ້ນເລີຍເນາະ. ໂຕນີ້ສີດຳເນາະ ນີ້ສີເງິນເນາະ. ໂອເຄ ແລ້ວຈະທາງຮ້ານຊິແນະນຳກັນແຍກແຍະລະຫວ່າງໂຕ M92 ໂຕລົວໄດ້ກັບໂຕລົວບໍ່ໄດ້ເນາະ ມັນຊິຕ່າງກັນບ່ອນໃດ. ຖ້າໃຜເບິ່ງຣີວິວນີ້ແລ້ວສົນໃຈລຸ້ນໃດ ທັກມາໄດ້ເນາະ ທາງ WhatsApp. ຖ້າໃຜທັກມາທາງເຟສ ທາງຮ້ານບໍ່ຕອບ ແປວ່າເຟສເຮົາຖືກບລັອກຢູ່ເນາະ. ແລະ ໃຫ້ແນະນຳໄປທັກເຂົ້າໃນ WhatsApp ຫຼື ທາງ LINE ກໍໄດ້ເນາະ. ແລ້ວຖ້າໃຜບໍ່ຢາກເສຍເງິນຄ່າເນັດ ກໍທັກມາທາງໂມຈ້າແອັບຂອງ Unitel ກໍໄດ້ ທາງຮ້ານກໍມີຄືກັນ. ອັນນີ້ສີເງິນເນາະ ເບິ່ງກັນດີໆເນາະ ລາຍລະອຽດ. ຄືກັບສີດຳທຸກຢ່າງເລີຍເນາະ. ດຽວຊິເອົາສີດຳມາເບິ່ງ. ອັນນີ້ສີດຳເນາະ ຄືກັນທຸກຢ່າງ. ໂອເຄ ໂຕນີ້ມີໂໝດ ຄືໂໝດແບບເປັນເຊມິໄກແຂງເນາະ. ແລ້ວກະອີກໂໝດໜຶ່ງຄືເຊມິແບບໂອໂຕ້ເນາະ ເຊມິໂອໂຕ້ເນາະ. ໂຕນີ້ແປວ່າຍິງລົວໄດ້ ແຕ່ໄກມັນຊິຄ່ອຍກວ່າໂອໂຕ້. ເຊມິໄກມັນຊິແຂງ ຖ້າເປັນເຊມິໂອໂຕ້ມັນຊິແບບຍິງໄວໆໄດ້ເນາະ ມັນຊິງ່າຍລົງເນາະ. ໂອເຄ ໂຕນີ້ຄືກັນ. ວິທີຖອດສະໄລຂອງລຸ້ນນີ້ຄື ນີ້ ກົດນີ້ເລີຍ ນີ້ ກົດນີ້ ແລ້ວກະກົດນີ້ເນາະ ກົດລົງມາ ເລື່ອນໂຕນີ້ຂຶ້ນ ແລ້ວກະຖອດອອກມາເລີຍ. ໂອເຄ ຄືກັນເນາະ. ດຽວ ໂອ້ ໂຕນີ້ຖ້າຢາກປັບຮອບນະ ຕ້ອງເອົາອັນນີ້ອອກເນາະ ໂຕນີ້ອອກ ໂຕໄມ້ສະປຣິງນີ້ເນາະ ແລ້ວກະມັນຕ້ອງຂັນຢູ່ໃນ ດຽວຊິຖອດໃຫ້ເບິ່ງ. ໂອເຄ ກ່ອນອື່ນ ດຽວ ກ່ອນອື່ນໂຕນີ້ເອົາອອກກ່ອນເນາະ ແບບນີ້ ໄປໜ້າຍົກຂຶ້ນເນາະ ແລ້ວກໍເອົາອອກມາ. ໂອເຄ ໃນນີ້ມັນຊິມີອີກຊັ້ນໜຶ່ງເນາະ ຖ້າຢາກເອົາອອກຕ້ອງຍົກນີ້ຂຶ້ນ ນີ້ ອອກມາ ນີ້ເລີຍ ບ່ອນປັບຮອບ. ດຽວ ຄືບໍ່ໂຟກັສວະ? ນີ້ບ່ອນປັບຮອບ ເອົາໄຂຄວງມາຂັນເອົາເລີຍເນາະ ຢາກໃຫ້ມັນເຫີນ ຫຼືມັນຫຼຸບຈັ່ງໃດ. ໂອເຄ ປະກອບເຂົ້າຄືນ. ສະປຣິງນີ້ມັນຊິເຂົ້າຍາກໜ້ອຍໜຶ່ງເນາະ. ໂອເຄ ເອົາເຂົ້າຄືນມາໄດ້ແລ້ວເນາະ ມັນຊິຍາກໜ້ອຍໜຶ່ງເນາະ ໃຜຊິບໍ່ຮູ້ມັນຊິຍາກເນາະ. ທ ຖ້າຮູ້ວິທີເອົາເຂົ້າແລ້ວມັນຊິງ່າຍ. ໂອເຄ ລົງລັອກຄືເກົ່າເນາະ. ລະວັງນີ້ ສະປຣິງມັນນີ້ ເອົາເຂົ້າແລ້ວຕ້ອງລະວັງສະປຣິງ ສະປຣິງເສຍນີ້ແລ້ວເລີຍ. ແຕ່ມີເທັກນິກການເຮັດໃຫ້ ມີເທັກນິກຄືກັນ. ໂຟກັສບໍ່ໄດ້ຫວາ? ໂອເຄ ຈັ່ງຊີ້ໄດ້ລະ. ປະກອບເຂົ້າຄືນເນາະ ຄືເກົ່າເລີຍ. ເອົານີ້ລົງກ່ອນເນາະ ໄປໜ້າ ຖອຍຫຼັງ. ໂອເຄ ຕົວນີ້ຄືກັນເນາະ ຕົວແງ່ງນີ້ນະ ຕ້ອງໃຫ້ຫັນມາຈັ່ງຊີ້ເນາະ ບໍ່ຕ້ອງຫັນຈັ່ງຊີ້ ມັນຊິເຂົ້າຍາກ. ໃຫ້ຫັນມາຈັ່ງຊີ້ ເອົານີ້ເຂົ້າກ່ອນ ຫັນໄປຊ້າຍຫຼືຂວາກໍໄດ້ ແລ້ວຄ່ອຍໝູນໃຫ້ມັນກັບຂຶ້ນມາ ໃຫ້ເຂົ້າແງ່ງມັນຈັ່ງຊີ້. ໂອເຄ ຄືເກົ່າເລີຍເນາະ ແລ້ວກະເອົາເຂົ້າມາຄືນ. ຖ້າດັນເຂົ້າແລ້ວ ຕ້ອງເອົານີ້ຂຶ້ນເນາະ ເອີຍ ເອົານີ້ຂຶ້ນຄືນເນາະ. ໂອເຄ ຄືເກົ່າເນາະ. ແຕ່ລະກ່ອງໃນປືນມີໜຶ່ງ ປືນມີໜຶ່ງແມັກກາຊີນເນາະ. ແລ້ວວິທີເບິ່ງ ດຽວ ວິທີເບິ່ງລະຫວ່າງໂຕຍິງອອໂຕ້ກັບໂຕຍິງລົວກັບໂຕລົວບໍ່ໄດ້ເນາະ. ອີກອັນໜຶ່ງຂອງທາງຮ້ານເນາະ ເປັນໂຕລົວໄດ້ເນາະ. ອັນນີ້ຈະເປັນ M9A1 ເນາະ ມັນບໍ່ແມ່ນ M92 ແຕ່ມັນເປັນ ມັນມີແຕ່ຕ່າງກັນ ແຕ່ໂຕນີ້ ໂຕໃສ່ ມັນເປັນບ່ອນໃສ່ໄຟສາຍກັບເລເຊີເນາະ ຕ່າງແຕ່ໂຕນີ້ ແຕ່ລະບົບມັນຈະຄືກັນໝົດທຸກລຸ້ນ ເປັນຂອງ WE ຖ້າເປັນລຸ້ນ 92 M2 ຫຼື M9A1 ມັນຈະຄືກັນໝົດເນາະ. ຄວາມແຕກຕ່າງແຕ່ມີແຕ່ອັນນີ້ແຫຼະ ແລະ ລະຫວ່າງໂຕລົວໄດ້ກັບໂຕລົວບໍ່ໄດ້ ນີ້ເລີຍ ງ່າຍໆ ນີ້ເລີຍ ທາງເທິງນີ້ເລີຍ ເປົ້າແນ່ ທັງໜ້າທັງຫຼັງເລີຍເນາະ ຄືກັນເບິດເນາະ. ຖ້າເປັນໂຕລົວໄດ້ມັນຊິເປັນຢາງເນາະ ບໍ່ແມ່ນເຫຼັກ. ຖ້າໂຕລົວບໍ່ໄດ້ມັນຊິເປັນເຫຼັກ ມັນເປັນຊິ້ນສ່ວນດຽວກັນກັບສະໄລເລີຍເນາະ. ຖ້າໂຕນີ້ມັນຊິແຍກ ເພາະເປັນ ມັນຊິເປັນລະບົບເທິງນີ້ເນາະ ມັນຊິເປັນລະບົບລົວຂອງມັນຢູ່ເທິງນີ້ ຕ້ອງເຮັດອັນນີ້ແຍກເນາະ. ໂອເຄ ເທົ່ານີ້ກໍພໍເນາະ ງ່າຍໆເລີຍ. ເບິ່ງເທິງຫົວນີ້ເລີຍ. ແລ້ວກໍອີກຢ່າງ ທາງຮ້ານກໍໄດ້ຍິງທົດສອບໃຫ້ເບິ່ງແລ້ວເນາະ ລຸ້ນນີ້ ມັນແຮງລາວໆຢູ່ 300 320 ຫາ 350 ເນາະ ຄືກັນໝົດທຸກລຸ້ນ. ຖ້າເປັນຍາມຮ້ອນແບບນີ້ມັນຊິຂຶ້ນມາອີກໜ້ອຍໜຶ່ງເນາະ ເພາະວ່າຍາມຮ້ອນແກັດມັນຊິແຮງຂຶ້ນເນາະ ເພາະແບບຍາມຮ້ອນແກັດແຮງ ແຕ່ຍາມໜາວນີ້ແຫຼະ ຖ້າປືນແກັດມັນຊິມີບັນຫາ ແກັດມັນຊິເປັນນ້ຳໝົດເນາະ. ໂອເຄ ເທົ່ານີ້ແຫຼະ ມື້ນີ້ທາງຮ້ານຊິມາແຍະໆໃຫ້ເບິ່ງຊື່ໆ. ຖ້າມີຣີວິວ ຣີວິວໂຕເຕັມ ເຮົາຣີວິວໃຫ້ແລ້ວເນາະ. ແລ້ວໃຜສົນໃຈເນາະ ດຽວສົນໃຈຕິດຕໍ່ເນາະ ທາງຮ້ານ ເບີທາງຮ້ານເນາະ ເບີລາຍ ເຟສ. ສ່ວນຫຼາຍທາງຮ້ານຊິບໍ່ມັກຕອບທາງເຟສເນາະ ເພາະວ່າຮ້ານເຮົາມີຫຼາຍເຟສຄືກັນ ມັນຊິຍາກຕໍ່ການຕອບ. ໄວສຸດແມ່ນວັອດແອັບ ຫຼືໂທມາຖາມເລີຍກໍໄດ້. ໂອເຄ ຂອບໃຈ.